ທຸກຄົນເອີຍ ເສດຖະກິດຂອງໄທມາຮອດພີ້ແລ້ວບໍ່ ທຸກຄົນເອີຍ. ຕັ້ງແຕ່ອອນກັບມາແຕ່ບ້ານເນາະ ອອນເພິ່ງຮູ້ວ່າໂຮງງານເຮົາເຖິງຂັ້ນວິກິດແລ້ວນະທຸກຄົນຂາ. ເພາະວ່າຫຍັງຮູ້ບໍ່? ເພາະວ່າຕອນນີ້ເນາະ ຄົນງານເນາະ ນາຍຈ້າງເນາະ ໃຫ້ຄົນງານຢຸດ, ຄົນໃດທີ່ບໍ່ມີງານກໍບໍ່ຕ້ອງມາເຮັດງານ. ໂອ້ ທຸກຄົນເອີຍ ອອນເລີຍຄິດວ່າ ໂອ້ ຖ້າຜູ້ໃດມີງານກໍກອດໄວ້ແໜ້ນໆ ຮັກສາງານຂອງຕົວເອງໄວ້ໃຫ້ດີເດີຄ່ະທຸກຄົນຂາ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຂາ. ທຸກຄົນເອີຍ ອອນມີເລື່ອງລາວຊິມາເລົ່າສູ່ພີ່ໆ FC ຟັງເນາະ. ບໍ່ຮູ້ວ່າໂຮງງານໃດເປັນຄືໂຮງງານອອນບໍ່. ຕອນນີ້ໂຮງງານອອນ ຄືເຈົ້ານາຍບອກເລີຍວ່າເຂົ້າຂັ້ນວິກິດແລ້ວເດີ. ຜູ້ໃດທີ່ວ່າລາເມືອບ້ານ 1 ເດືອນກະໃຫ້ຢູ່ບ້ານກ່ອນເດີ ຖ້າມີງານດຽວຄ່ອຍມາ. ເພິ່ນບອກວ່າ ໂອ້ຍ ອອນໂລດແບບໃຈເຕັ້ນຕຸກຕັກຕຸກຕັກເນາະທຸກຄົນ. ຮູ້ບໍ່? ເພາະວ່າອອນກະກຳລັງມາແຕ່ບ້ານພໍດີເນາະທຸກຄົນ ຄືບໍ່ຮູ້ວ່າຊິເອົາຈັ່ງໃດເນາະ. ອີກຢ່າງກະເອົາລູກມາຢູ່ນຳ ໂອ້ ແບບຊິເປັນຈັ່ງໃດເດ. ບັດນີ້ອອນຄິດເລີຍວ່າຊິເປັນຈັ່ງໃດເດ ໂຮງງານເຮົາອະ ຢາກໃຫ້ແບບວ່າ ຢາກໃຫ້ມີງານເຂົ້າອີກຕໍ່ໄປເນາະ ເພາະວ່າເຮົາກໍຍັງຢາກຢູ່ນີ້ ຮັກງານທີ່ເຮົາເຮັດຫັ້ນນະທຸກຄົນ ຮັກງານທີ່ອອນເຮັດເນາະ. ແຕ່ວ່າໂຊກດີນະທຸກຄົນ ຄົນງານທີ່ຢຸດໄປປະມານ 20 ຫຼື 30 ຄົນນະທຸກຄົນ ເກືອບເຄິ່ງໂຮງງານທີ່ຢຸດງານໄປນະ ເພາະວ່າງານມັນບໍ່ເຂົ້າເນາະ ງານເຫຼັກ ພວກເຫຼັກ ພວກຫຍັງມັນບໍ່ເຂົ້າ ແບບລູກຄ້າເລີ່ມຫາຍໄປຫຼາຍແລ້ວ. ນາຍຈ້າງບອກວ່າແບບ ຂະໜາດອອນວ່າອອນຍັງໃຈສັ່ນເນາະທຸກຄົນ ແບບຕົກໃຈ ໂອ້ ມາເຖິງຂະໜາດນີ້ແລ້ວບໍ່. ນາຍຈ້າງກະເວົ້າກັບພວກລູກນ້ອງທັງຫຼາຍເນາະ ລູກຈ້າງທັງຫຼາຍວ່າຄົນໃດທີ່ມີງານກະລົງເນາະ ແລ້ວກະໃຫ້ຄ່າແຮງເຕັມມື້ເນາະ. ຖ້າຄົນໃດທີ່ບໍ່ມີງານກະບໍ່ຕ້ອງລົງເນາະ. ແຕ່ບໍ່ຕ້ອງລົງກະໄດ້ເງິນໄດ໋ທຸກຄົນ. ອອນຄິດວ່າ ເອີຍ ບໍ່ຕ້ອງລົງກະຕ້ອງບໍ່ມີເງິນແມ່ນບໍ່ທຸກຄົນ? ແຕ່ວ່າເນາະ ເພິ່ນກະຍັງໃຈດີກັບພວກເຮົາຢູ່ເນາະ ພວກເຮົາລູກຈ້າງ ກະຄືຢູ່ໃນນີ້ກະຈະມີຄົນໄທ ຄົນໄທບໍ່ເຖິງ 10 ຄົນເນາະ ແລ້ວກະຄົນລາວກະປະມານ 10 ກວ່າຄົນນີ້ແຫຼະ ແລ້ວກະຄົນໄກທີ່ເຫຼືອກະຄົນພະມ້າເບິດເນາະ. ເພິ່ນບອກວ່າຄົນໃດທີ່ຢຸດງານຫັ້ນນະ ປົກກະຕິຄ່າແຮງ 400 ບໍ່ທຸກຄົນ ເພິ່ນໃຫ້ເຄິ່ງມື້ເນາະ ຄ່າກັບເຂົ້າໃຫ້ວັນລະ 200. ອອນວ່າ ເອີ ກະດີແລ້ວຊະເນາະ ແບບໃຫ້ວັນລະ 200 ເນາະ ເພິ່ນໃຫ້ວັນລະ 200 ທຸກວັນເສົາກະມາຮັບເງິນເນາະ ຖ້າວ່າມີງານກະມາເຮັດງານ ແຕ່ກະວ່າ ຖ້າມີງານກະໄດ້ມື້ລະ 400 ເນາະ ແຕ່ວ່າຖ້າບໍ່ມີງານ ງານບໍ່ມີ ງານບໍ່ເຂົ້າ ເພິ່ນກະໃຫ້ມື້ລະ 200 ເນາະ. ຜູ້ໃດງານແບບວ່າງານບໍ່ເຂົ້າ ບໍ່ມີງານ ບໍ່ໄດ້ເຮັດຫົກມື້ກະອາດຈະໄດ້ເທົ່າໃດ ອາດຈະໄດ້ປະມານ 1,200 ແມ່ນບໍ່ທຸກຄົນ? 1,200 ເນາະ ຖ້າຜູ້ໃດທີ່ບໍ່ມີງານຫົກມື້ເລີຍ. ແຕ່ບາງຄົນບໍ່ມີງານເກືອບຈະເຂົ້າ 3 ອາທິດແລ້ວທຸກຄົນເອີຍ. ຄືເພິ່ນບອກເລີຍວ່າ ຖ້າຜູ້ໃດບໍ່ມີງານກະຢຸດໄປກ່ອນເດີ ແຕ່ເພິ່ນກະຊິໃຫ້ຄ່າກັບເຂົ້າເພິ່ນ. ໂອ້ ອອນວ່າໂຊກດີອີ່ຫຼີ. ກ່ອນອື່ນກໍຕ້ອງຂໍຂອບຄຸນນາຍຈ້າງເນາະ ຄົນໄທທີ່ວ່າ ນາຍຈ້າງຄົນໄທຄົນນີ້ເນາະ ເພິ່ນແບບວ່າ ເພິ່ນໃຈດີກັບພວກເຮົາແຮງ ແລ້ວກະບໍ່ໄດ້ຖິ້ມບໍ່ໄດ້ປະພວກເຮົາເນາະ. ບໍ່ແມ່ນຊິວ່າ ເອີຍ ບໍ່ມີງານກະບໍ່ຕ້ອງມາເດີ ແລ້ວກະບໍ່ໃຫ້ຄ່າກັບເຂົ້າເດີ. ອັນນີ້ເພິ່ນກະໃຫ້ ເທົ່າວ່າກັບຄ່າແຮງເຄິ່ງມື້ຫັ້ນແຫຼະເນາະ ເພາະວ່າມື້ລະ 400 ບໍ່ທຸກຄົນ ເຄິ່ງມື້ເພິ່ນກະຈະໃຫ້ 200 ເນາະ. 200 ກະຄັນວ່າຕີເປັນກັບເຂົ້າ ເຮົາກະບໍ່ໄດ້ກິນເຖິງຂະໜາດນັ້ນດອກ ແມ່ນບໍ່ທຸກຄົນ? ບໍ່ໄດ້ກິນເຖິງແບບ 200 ດອກ ມື້ໜຶ່ງເຮົາກະປະຢັດກິນຫັ້ນແຫຼະເນາະ. ອີ່ຫຍັງຊິໄປຟຸມເຟືອຍປານນັ້ນ ແມ່ນບໍ່ທຸກຄົນຄະ? ນີ້ແຫຼະທຸກຄົນ ອອນກໍເລີຍຄິດວ່າ ເອີ ຜູ້ໃດມີງານກໍກອດໄວ້ແໜ້ນໆເດີ ເພາະວ່າໂຮງງານອອນເຂົ້າຂັ້ນວິກິດແລ້ວ. ທາງໃດເປັນຄືກັນບໍ່ທຸກຄົນເອີຍ? ງານບໍ່ເຂົ້າ ຄົນກະເລີ່ມທະຍອຍເມືອບ້ານ ບາງຄົນກະຫາງານໃໝ່ເນາະ. ແຕ່ອອນບອກເລີຍວ່າເລີ່ມຕົ້ນຍາກເນາະ ວ່າເຮົາມີຄອບຄົວໄປແລ້ວຫັ້ນນະ. ແລະບາງຄົນອີກເດ້ທຸກຄົນ ບາງຄົນທີ່ເຂົາ ອອນຄິດເຖິງຂະໜາດວ່າຄົນທີ່ເຂົາ ສຳລັບອອນນະເລີ່ມຕົ້ນຍາກ ຄົນທີ່ເຂົາເຊົ່າຫ້ອງຫັ້ນເດ້ເນາະທຸກຄົນ ແມ່ນບໍ່ລະ? ລາຍໄດ້ສົມມຸດວ່າສອງຜົວເມຍ ບາງຄັ້ງກໍອາດຈະເມຍເຮັດ ຜົວບໍ່ໄດ້ເຮັດ ຜົວເຮັດ ເມຍບໍ່ໄດ້ເຮັດ. ອັນນີ້ບາງຄົນນະບໍ່ໄດ້ເຮັດທັງສອງຜົວເມຍ ເປັນອາທິດເລີຍ ແຕ່ເພິ່ນກໍທະຍອຍຢູ່ດອກ ເພິ່ນກໍທະຍອຍໃຫ້ນະ ແບບຜູ້ໃດມີງານກໍທະຍອຍກັນເຮັດອາທິດມື້ ສົມມຸດວ່າອາທິດໜຶ່ງບໍ່ທະຍອຍກັນ ຜູ້ໃດມີງານຫັ້ນນະ ກໍເຮັດມື້ໜຶ່ງຫຼືສອງມື້ອາທິດໜຶ່ງຫັ້ນນະທຸກຄົນ ແບບ ສະຫຼັບປັບປ່ຽນກັນຫັ້ນນະ. ແຕ່ວ່າຕອນນີ້ອອນນະຍັງມີງານເຮັດຢູ່ເດີຈ້າທຸກຄົນຄ່ະ. ອອນໄດ້ເຮັດງານທຸກອາທິດ ແຕ່ວ່າບໍ່ຮູ້ວ່າມື້ໃດງານຊິເບິດ ເພາະວ່າປະມານເຫຼືອງານທີ່ອອນເຮັດນະເຫຼືອສອງຕະກ້າເນາະ ອາດຈະເຫຼືອປະມານອີກ 2 ອາທິດກໍເບິດອະ. ກໍເລີຍບໍ່ຮູ້ວ່າຊິເປັນຈັ່ງໃດຕໍ່ໄປຕອນນີ້ເນາະ ແບບໄປທາງໃດບໍ່ຖືກເລີຍທຸກຄົນ ງານກໍບໍ່ມີ ພາລະເຮົາກໍມີຫຼາຍ ກໍ ໂອ້ ພາລະເຮົາກໍມີຫຼາຍ ແຕ່ກໍຍັງໂຊກດີເນາະ ເພິ່ນຍັງໃຫ້ຄ່າກັບເຂົ້າພວກເຮົາຢູ່ເນາະທຸກຄົນ ຖືໂຊກດີໂຕນີ້ແຫຼະ. ອອນຄິດວ່າ ກະຍັງໂຊກດີຢູ່ ເຮົາບໍ່ໄດ້ເຮັດງານ ເພິ່ນກໍຍັງໃຫ້ຄ່າກັບເຂົ້າມື້ລະ 200 ເຮົາຢູ່ ເຊິ່ງວ່າໂຊກດີຕອນນີ້ເນາະທຸກຄົນ. ຫັ້ນແຫຼະທຸກຄົນ ຄົນໃດມີງານມີການກໍກອດໄວ້ໃຫ້ແໜ້ນໆ ຮັກສາງານການໃຫ້ແໜ້ນໆເດີ ເຖິງງານຈະໜັກ ກໍອົດເອົາສາກ່ອນເດີ ຢ່າຟ້າວຍ້າຍງອກຍ້າຍງານ. ແມ່ນຢູ່ດອກ ການຍ້າຍງານມັນຍ້າຍງ່າຍເນາະ ແຕ່ວ່າການທີ່ຫານາຍຈ້າງທີ່ດີ ນາຍຈ້າງທີ່ຈ່າຍເງິນຕົງ ມັນຍາກເນາະ. ຢ່າງເຊັ່ນ ເໝືອນຄືທີ່ອອນຢູ່ຫັ້ນແຫຼະ ບ່ອນທີ່ອອນຢູ່ນັ້ນນະ ຄືຫາຍາກໃດ ໃຫ້ຢູ່ຟຣີເນາະ ຫ້ອງບໍ່ໄດ້ເຊົ່າ ເສຍແຄ່ຄ່ານ້ຳຄ່າໄຟ ໄຟກໍຈ່າຍໃຫ້ ອອກໃຫ້ ຈ່າຍໃຫ້ ຄັນໃຊ້ເກີນ 30 ໜ່ວຍເນາະ. ເວົ້າງ່າຍຄືເຈົ້ານາຍຈ່າຍໃຫ້ 30 ໜ່ວຍ ໃຊ້ເກີນກໍຈ່າຍເອງ ແຕ່ຫ້ອງອອນນະບໍ່ເຄີຍໃຊ້ເກີນເນາະ ອາດຈະໃຊ້ເກີນເລັກໆນ້ອຍໆ ປະມານ 100 ໜຶ່ງ ປະມານນີ້ຫັ້ນນະທຸກຄົນ ປະມານນີ້ແຫຼະ ເດືອນໜຶ່ງເນາະ. ແລ້ວກໍຄ່ານ້ຳອີກ ຄ່ານ້ຳກໍເລີ່ມຂຶ້ນມາ ປົກກະຕິກໍຄົນລະ 100 ອັນນີ້ກໍ 150 ສອງຄົນກໍ 200 ຄົນລະ 150 ເນາະ ສອງຄົນກໍ 300 ແມ່ນບໍ່ທຸກຄົນ ຫັ້ນລະເນາະ. ກໍເລີຍເຮົາກໍຈຸນເຈືອກັນໄປເນາະ ແລ້ວກໍຄ່າປະກັນອີກ ເຮົາກໍຢຸດແບບວ່າ ຄ້າຍໆວ່າໃກ້ໆຊິທ້າຍເດືອນ ໃກ້ໆຊິຮອດວັນເສົາເນາະ ເຮົາກໍ ນາຍຈ້າງກໍຊິຫັກໄປເນາະ ຄ່າແບບຄ່າປະກັນຂອງທັງສອງເນາະ. ນີ້ແຫຼະເຫດຜົນທີ່ວ່າຜູ້ໃດກໍຢາກເຮັດງານເນາະ ຕອນນີ້ຜູ້ໃດກໍຢາກເຮັດງານເຮັດການເດ້ທຸກຄົນເອີຍ. ຫັ້ນແຫຼະ ໃຫ້ຂະຫຍັນໝັ່ນພຽນເດີ ຜູ້ໃດທີ່ເບິ່ງອອນແລງງານລາວທຸກຄົນ ຫຼືວ່າຄົນໃດລູກຈ້າງທຸກຄົນທີ່ວ່າເຮັດງານເຮັດການອີ່ຫຍັງກໍອົດເອົາກ່ອນເດີເນາະ. ຕອນນີ້ໂຮງງານອອນເຂົ້າຂັ້ນວິກິດແລ້ວ ບໍ່ຮູ້ວ່າຊິເປັນຈັ່ງໃດ ແຕ່ທີ່ແນ່ໆ ຂໍໃຫ້ຜ່ານພົ້ນວິກິດນີ້ໄປໃຫ້ໄດ້ເຖາະ ໂຮງງານອອນ. ອອນກໍຍັງຢາກເຮັດງານຢູ່ໃນນີ້ຢູ່ ຍັງຮັກງານຢູ່ໃນນີ້. ຄືແຟນອອນນະຢູ່ 10 ກວ່າປີແລ້ວເດ້ທຸກຄົນ ຢູ່ໃນໂຮງງານນີ້ຢູ່ 10 ກວ່າປີ ຢູ່ຕັ້ງແຕ່ເປັນລູກຈ້າງເຂົາ ຈົນເຖິງຂັ້ນມາຂຽນໂປຣແກຣມເອງ. ເວົ້າງ່າຍກໍຄືຊ່າງຫັ້ນແຫຼະເນາະ ເປັນຊ່າງເຄື່ອງ CNC ເຮັດ ນາຍຈ້າງບອກຈັ່ງໃດເຮົາກໍເຮັດຖືກຕ້ອງທີ່ເພິ່ນສັ່ງໄດ້ເນາະ ວ່າເຮັດແບບເຮັດຫຍັງອະທີ່ເພິ່ນບອກມາ ເຮົາກໍເຮັດໄດ້ເບິດ. ຫັ້ນແຫຼະ ຢູ່ຕັ້ງແຕ່ແບບ ເອີ້ນງ່າຍໆ ຄືຖູຂີ້ເຫຼັກຫັ້ນນະທຸກຄົນ ຈົນເຖິງຂັ້ນເປັນຊ່າງນະ ຄິດເອົາສ່ຳນັ້ນແຫຼະ. ເຮົາກໍຍັງຢາກຢູ່ຕໍ່ຢູ່ ຍັງບໍ່ຢາກຖືກໂຮງງານແບບປິດຫຍັງຈັ່ງຊີ້ເນາະ ຍັງບໍ່ຢາກພໍ້ເນາະ ຍັງຢາກໃຫ້ກິດຈະການນາຍຈ້າງຮຸ່ງເຮືອງຄືເກົ່າ ກັບມາຮຸ່ງເຮືອງຄືເກົ່າເນາະ. ແຕ່ບໍ່ຮູ້ວ່າຕອນນີ້ມັນເປັນຈັ່ງໃດ ແຕ່ທີ່ແນ່ໆ ອະ ພີ່ໆ ຢ່າລືມຄອມເມັນບອກອອນແດ່ເດີວ່າເປັນຈັ່ງໃດເນາະ ທາງພີ່ໆ FC ເປັນຈັ່ງໃດກັນແດ່ເນາະ ເສດຖະກິດຕອນນີ້. ແຕ່ວ່າຕອນທາງນີ້ອັນນັ້ນແຮງອີ່ຫຼີເນາະ ໃຈຈົດໃຈຈ່ໍ ໃຈບໍ່ຢູ່ກັບເນື້ອກັບໂຕເລີຍທຸກຄົນຄ່ະ. ໂອເຄເນາະ ຈາກຄລິບນີ້ອອນມາເລົ່າສູ່ພີ່ໆ FC ໄດ້ຟັງເດີ ແຕ່ວ່າເສດຖະກິດຕອນນີ້ມັນເປັນຈັ່ງຊີ້ເນາະ ແລ້ວກໍໂຊກດີທີ່ວ່າໄດ້ພໍ່ນາຍຈ້າງທີ່ໃຈດີຫັ້ນແຫຼະທຸກຄົນ ເພິ່ນກໍຍັງໃຫ້ຄ່າກັບເຂົ້າມື້ລະ 200 ຢູ່ ເຖິງຈະບໍ່ໄດ້ໂຮງງານກໍຕາມນັ້ນເອງເນາະທຸກຄົນຄ່ະ. ໂອເຄເນາະ ຖ້າຄລິບນີ້ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ ກໍຢ່າລືມຄອມເມັນມາພູດຄຸຍກັນເດີ. ສຳລັບຄລິບນີ້ໄປແລ້ວຄ່ະ ສະຫວັດດີຄ່ະ.